າວຕີຈະຮູດເອົາຈັ່ງຊີ້ເລີຍເນາະ. ນີ້ ຈະບໍ່ກ່ຽວເນາະ ຈະຮູດເອົາໃສ່ສົບມືເນາະ. ແລ້ວກະມີຫຼາຍໆຄົນຖາມວ່າ ຊຸມເຈົ້າຮູດແບບນີ້ມັນຈະບໍ່ບາດມື ຫຼືວ່າບໍ່ສ່ຽວມືບໍ່? ບໍ່ເນາະ ເພາະວ່າເຂົ້າໂຕນີ້ແມ່ນເຮົາຮູດງ່າຍເນາະ ແຄ່ເຮົາຈັບຊື່ໆມັນກໍຫຼົ່ນແລ້ວເນາະ ສາວຕີເນາະ. ແມ່ນ ນີ້ ມັນອ່ອນເນາະ. ເຫັນບໍ່ທຸກຄົນ? ທຸກຄົນສັງເກດເບິ່ງນີ້ເນາະ ນີ້ເນາະ ເຮົາຈັບຊື່ໆມັນກໍຫຼົ່ນແລ້ວນີ້. ຈອນແຣມໂບ້ ຫຼືວ່າຈອນຊີນາ ໜຶ່ງ ສອງ ສາມ. ໂອ້ຍ ໄປລະພີ່ນ້ອງ. ນີ້ເນາະ ແມ່ຂອງບ່າວເລັກກໍແບກໄປສອບໜຶ່ງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມເຊົ້າເນາະ. ຕອນນີ້ບ່າວລາເອັກ ສາວຕີພາກັນອອກໄປໄຮ່ເນາະທຸກຄົນ ໄປຮູດເຂົ້າເນາະທຸກຄົນເນາະ. ນີ້ເຮົາຮູດເຂົ້າແມ່ນກໍຫຼາຍມື້ແລ້ວ ແຕ່ວ່າບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງເນາະ. ນີ້ ມື້ນີ້ເຮົາກໍໄປຮູດເຂົ້າເນາະທຸກຄົນ. ເຂົ້າຂອງເຮົາແມ່ນກໍບໍ່ຫຼາຍທຸກຄົນເອີຍເນາະ. ປີນີ້ກໍຊິໄດ້ປະມານ 10 ປາຍສອບນີ້ແຫຼະ ຫຼືວ່າ 10 ສອບນີ້ແຫຼະ ປະມານນີ້ແຫຼະ ເພາະວ່າເນື້ອທີ່ມັນໜ້ອຍເນາະ. ເຂົ້າຫາກງາມຢູ່ ແຕ່ວ່າເນື້ອທີ່ມັນໜ້ອຍທຸກຄົນ ບໍ່ໄດ້ຫຼາຍເນາະ. ອາກາດກໍເລີ່ມຮ້ອນແລ້ວທຸກຄົນເນາະ. ດຽວຈະພາມາເບິ່ງວິຖີຊີວິດສາວລາວ ບ່າວລາວເຊໂປນເນາະ ເຮັດຈັ່ງໃດທຸກຄົນ ການດຳລົງຊີວິດເນາະ. ດຽວມາເບິ່ງເນາະທຸກຄົນ. ຕອນນີ້ສາວຕີແມ່ນຮອດຖຽງເນາະ ຫຼືວ່າເປັນກະທ່ອມເນາະ ເຮັດໄວ້ໝ່ອງພັກຜ່ອນເນາະທຸກຄົນ. ນີ້ ອາກາດຮ້ອນຫຼາຍ ລະດູນີ້ເປັນລະດູທີ່ຮ້ອນເນາະ ແລ້ວກະມີລົມທຸກຄົນ ໃກ້ຈະຮອດໜ້າໜາວເນາະ. ແຕ່ວ່າເລື່ອງແດດນີ້ແດດແຮງອີ່ຫຼີເດີທຸກຄົນ. ໄປ ດຽວມາເບິ່ງກັນ. ຄລິບນີ້ບ່າວລາເອັກຈະພາທຸກຄົນມາເບິ່ງວິຖີຊີວິດບ່າວລາວຊາວເຊໂປນເນາະ ການດຳລົງຊີວິດ ການທຳມາຫາກິນເນາະ. ນີ້ແຫຼະອາຊີບຫຼັກຂອງຄົນຊົນນະບົດລາວເນາະ. ອັນນີ້ແມ່ນອີ່ແມ່ເພິ່ນຮູດແຕ່ເຊົ້າເນາະ ອີ່ແມ່ເພິ່ນມາແຕ່ເຊົ້າທຸກຄົນ ເພິ່ນມາກ່ອນເຮົາເນາະ. ອັນນີ້ຄືໄຮ່ຂອງບ່າວລາເອັກເນາະ ທາງເທິງແມ່ນຮູດເປັນທີ່ລຽບຮ້ອຍແລ້ວທຸກຄົນເນາະ ແລ້ວເບິດແລ້ວເນາະ ຍັງແຕ່ແຖວໆນີ້ແຫຼະ ຍັງນ້ອຍໆນີ້ເນາະ. ສາວຕີກຳລັງໄປເອົາກະຍັງ ຫຼືວ່າກະເລຍເນາະ ຊິໃສ່ເຂົ້າ. ໃສ່ຂອງເຈົ້າໂຕໃດ? ໂຕໃຫຍ່ນີ້ເນາະ. ເອົາໂຕໃຫຍ່ບໍ່? ແມ່ນ. ມາແຂ່ງກັນ ຜູ້ໃດຊິເຕັມໄວ. ໂອ້ ແຕ່ຈະວ່າມັນນຳນີ້ ຜູ້ໃດເຕັມໄວແລ້ວຜູ້ນັ້ນເມືອກ່ອນເດີ. ຕຽມລະ. ແວະ ຂີ້ແຍະດ້ວຍ ດັບມາເດີ. ເອົາ ໂອເຄທຸກຄົນ ຕອນນີ້ບ່າວເລັກແມ່ນຕຽມພ້ອມແລ້ວເນາະ ກັບສາວຕີເນາະ ຄົນລະໜ່ວຍແລ້ວເນາະ. ອັນນີ້ກະຍັງ ຫຼືວ່າກະເລຍນີ້ເນາະ ເຮົາຈະແຂ່ງກັນຮູດວ່າຜູ້ໃດຊິໄວກວ່າກັນເນາະ. ກະຄືວິຖີຊີວິດບ່າວລາວສາວລາວທາງເມືອງເຊໂປນແມ່ນ ເຂົາເຈົ້າເຮັດໄຮ່ນີ້ຄື ເຂົ້ານີ້ເຂົາເຈົ້າຈະບໍ່ກ່ຽວເນາະ ເຂົາເຈົ້າຈະຮູດເອົາທຸກຄົນ ນີ້ ຮູດເອົາຈັ່ງຊີ້ເນາະ ເພາະວ່າມັນໄວກວ່າເນາະ. ຖ້າເກີດວ່າເຮົາກ່ຽວ ເຮົາກໍຍັງໄປຢຽບ ຍັງໄປຕີເນາະ ຈັ່ງຊີ້ແລ້ວເນາະ. ອັນນີ້ແມ່ນເຮົາຮູດໃສ່ກະສອບແລ້ວກໍແລ້ວເລີຍເນາະ ຮູດໃສ່ກະຍັງແລ້ວກໍແລ້ວເລີຍທຸກຄົນ ນີ້ເນາະ. ແຕ່ຜູ້ໄວກໍຄືໄວເດີທຸກຄົນເນາະ ຜູ້ທີ່ໄວທີ່ສຸດກໍຄືມື້ໜຶ່ງສອງສອບກໍມີເນາະ ຮູດເຂົ້າເນາະ ມື້ໜຶ່ງສອງສອບ ມື້ໜຶ່ງສາມສອບຕໍ່ຄົນເນາະ ຄົນທີ່ຮູດໄວເນາະ. ສຳລັບຊ້າຄືບ່າວລາເອັກນີ້ ມື້ໜຶ່ງສອບໜຶ່ງກໍບໍ່ໄດ້ເນາະທຸກຄົນ. ນີ້ເຫັນບໍ່? ຢູ່ຊົນນະບົດບໍ່ງ່າຍເດ້ເນາະ. ເບິ່ງເນາະ ເຫັນບໍ່ທຸກຄົນ? ສາວຕີຈະຮູດເອົາຈັ່ງຊີ້ເລີຍເນາະ. ນີ້ ຈະບໍ່ກ່ຽວເນາະ ຈະຮູດເອົາໃສ່ສົບມືເນາະ. ແລ້ວກະມີຫຼາຍໆຄົນຖາມວ່າ ຊຸມເຈົ້າຮູດແບບນີ້ມັນຈະບໍ່ບາດມື ຫຼືວ່າບໍ່ສ່ຽວມືບໍ່? ບໍ່ເນາະ ເພາະວ່າເຂົ້າໂຕນີ້ແມ່ນເຮົາຮູດງ່າຍເນາະ ແຄ່ເຮົາຈັບຊື່ໆມັນກໍຫຼົ່ນແລ້ວເນາະ ສາວຕີເນາະ. ແມ່ນ ນີ້ ມັນອ່ອນເນາະ. ເຫັນບໍ່ທຸກຄົນ? ນີ້ທຸກຄົນສັງເກດເບິ່ງນີ້ເນາະ ນີ້ເນາະ ເຮົາຈັບຊື່ໆມັນກໍຫຼົ່ນແລ້ວນີ້ ນີ້ເຫັນບໍ່? ເຫັນບໍ່ທຸກຄົນ? ມັນງ່າຍເດ້ເນາະ. ຖ້າເກີດວ່າມັນແຂງຄືເຂົ້ານານີ້ ມືສາວຕີປານນີ້ກໍບໍ່ເຫຼືອແລ້ວເນາະ ໃຜຊິຮູດໄດ້ເນາະ. ອັນນີ້ມັນຮູດງ່າຍເດ້ ເຮົາຈັບຊື່ໆ ເຮົາຕອງຈັ່ງຊີ້ມັນກໍຫຼົ່ນແລ້ວ. ຜູ້ໃດວ່າງກໍມາຮູດເຂົ້າສວນສາວຕີເດີທຸກຄົນ ງ່າຍແຮງເນາະ. ຢູ່ຊົນນະບົດໂຄດສະບາຍເລີຍທຸກຄົນ. ນີ້ເນາະ ສາວຕີກຳລັງຮູດນະທຸກຄົນ. ເດີ ເປັນໃດສາວຕີ ສ່ຽວມືບໍ່? ເຈັບມືບໍ່? ບໍ່ ບໍ່ເຈັບເລີຍເນາະ. ມັນຮູດງ່າຍເດ້ທຸກຄົນ ເລີຍບໍ່ເຈັບເນາະ. ນີ້ທຸກຄົນ ເຫັນບໍ່? ບ່າວເລັກຊິຮູດເຂົ້າໃຫ້ພີ່ນ້ອງເບິ່ງນີ້ເນາະ. ນີ້ ຄວາມເລັວ ຄວາມຊຳນານເນາະທຸກຄົນ. ທຸກຄົນດູເນາະ ນີ້ ທຸກຄົນເບິ່ງເອົາເດີນີ້. ນີ້ບາດດຽວເລີຍເນາະນີ້. ເຈົ້າ ເຫັນບໍ່ນີ້? ແລ້ວທຸກຄົນເຫັນ ໃຜບອກວ່າມັນຊ້າ ມັນສ່ຽວມື ບໍ່ມີດອກຄຳວ່າສ່ຽວມືເນາະ. ຢ້ານແຕ່ເຮົາຂີ້ຄ້ານນີ້ແຫຼະທຸກຄົນ. ແຕ່ວ່າອາກາດມັນຮ້ອນເນາະພີ່ນ້ອງ ຕ້ອງເຮັດໄວໆແດ່ເນາະ ຮ້ອນແຮງອີ່ຫຼີນີ້. ຄືແລ້ວ ແລ້ວເລີຍນະທຸກຄົນ ເຮົາບໍ່ຕ້ອງໄດ້ໄປຕີເນາະ ບໍ່ຕ້ອງໄປຕີເຂົາ ບໍ່ຕ້ອງໄປຟາດເຂົາອີກເນາະ. ນີ້ ມີແຕ່ວ່າມາຮອດເຮືອນລະ ຖ້າເຮົາຊິຕຳເນາະ ເຮົາກໍຕ້ອງໄດ້ຕາກກ່ອນທຸກຄົນ. ນີ້ຊິເຕັມແລ້ວເນາະ ເຫັນບໍ່ນີ້ ຄາວດຽວໜຶ່ງເນາະ ຊິເຕັມແລ້ວພີ່ນ້ອງ. ແຕ່ວ່າໄຮ່ຂອງບ່າວເລັກແມ່ນນ້ອຍແຮງເນາະທຸກຄົນເນາະ ປີນີ້. ດຽວປີໜ້າທຸກຄົນ ຫາປາໃໝ່ໆເນາະ ຫາປາດີໆມາຖາງ. ເຂົ້າຫາງາມຢູ່ເນາະ ຍອມຮັບວ່າເຂົ້າງາມ ແຕ່ວ່າມັນນ້ອຍເນາະ. ແລະທຸກຄົນຖາມວ່າມັນຫຼົ່ນບໍ່ ມັນກໍບໍ່ຫຼົ່ນເນາະນີ້ ສັງເກດເອົາເນາະ ເຫັນບໍ່ນີ້ ນີ້ກໍບໍ່ຫຼົ່ນເດ້ທຸກຄົນເນາະ ນີ້ ເຫັນບໍ່? ມັນກໍງ່າຍເນາະ ບໍ່ໄດ້ສຽວມືເລີຍເດ້ ບື ບໍ່ເປັນຫຍັງເນາະ. ຊີວິດຊາວບ້ານນອກບ້ານນາພີ່ນ້ອງເນາະ ຮອດຍາມເກັບກ່ຽວເຂົ້າ ຫູດເຂົ້າຫູດນ້ຳເນາະ ກະຈັ່ງຊີ້ແຫຼະທຸກຄົນ. ປີນີ້ກະໄດ້ໄຮ່ເນາະ ໝ່ອງນີ້ ດຽວປີໜ້າກະຕ້ອງໄດ້ຫາປາໃໝ່ເລື້ອຍໆທຸກຄົນ. ແຕ່ວ່າປາໃໝ່ແມ່ນກະອຶດແລ້ວທາງນີ້ເນາະ ກະບໍ່ຄ່ອຍມີແລ້ວພີ່ນ້ອງເອີຍ. ບໍ່ວ່າປີໜ້າຊິທາງໃສດີອີກເນາະ. ໂອເຄທຸກຄົນ ບ່າວເລັກແມ່ນເຕັມແລ້ວເນາະ ດຽວຊິໄປຖອກກ່ອນ ຢ້ານມັນຫຼົ່ນໝົດເນາະ. ດຽວເຮົາໄປຫາຖອກກ່ອນ ແລ້ວກະຄ່ອຍມາຫູດໃໝ່ເນາະທຸກຄົນເນາະ. ໂອ້ ໂຕ ນີ້ເຮົາຊິໄປຖອກກ່ອນເນາະ. ນີ້ ດຽວເຮົາມາຖອກໃນກະເລຍໃຫຍ່ເນາະ. ໂອ້ ນີ້ແມ່ນອີ່ແມ່ເພິ່ນຫູດແຕ່ເຊົ້າເນາະທຸກຄົນ. ດຽວຊິຖອກເຂົ້າກ່ອນເນາະ. ໂອເຄເນາະ ຕອນນີ້ແມ່ຂອງບ່າວເລັກກະເຕັມແລ້ວເນາະ. ເຕັມແລ້ວ ບ່າວເລັກເຕັມກ່ອນເນາະ ເພາະວ່າບ່າວເລັກແມ່ນກະເລຍນ້ອຍເນາະ ເຂົາເຈົ້າກະເລຍໃຫຍ່ ກໍເລີຍເຕັມຊ້າ. ນີ້ ສາວຕີກໍເຕັມແລ້ວເນາະ ເຕັມໄວເນາະສາວຕີ. ເປັນຄົນຂີ້ຄ້ານເນາະ ເຕັມໄວ. ເບິ່ງເນາະ ສາວຕີໂຄດໄດ້ຫຼາຍເນາະ ປາດເຕັມເລີຍເນາະ. ນີ້ກະເລຍໃຫຍ່ຈົນເຕັມເນາະທຸກຄົນ. ຕອນນີ້ສາວຕີຊິລຸຍຕໍ່ເນາະ ເພິ່ນເຕັມແລ້ວກະເລຍໜຶ່ງເນາະ ເມື່ອກີ້ນີ້ເພິ່ນເອົາໄປຖອກແລ້ວເນາະ. ໄປເລີຍທຸກຄົນ ມາເບິ່ງສາວຕີຫູດເຂົ້າເນາະ. ອ້ ທຸກຄົນ ມື້ນີ້ຖືວ່າສຳເລັດເລີຍເນາະ ເພາະວ່າເຂົ້າໃກ້ຊິເບິດແລ້ວ ຍັງໜ້ອຍດຽວອີ່ຫຼີ ຈັກໜ້ອຍກໍເບິດແລ້ວທຸກຄົນ. ນີ້ເນາະທຸກຄົນ ທາງພຸ້ນແມ່ນບ່າວລະເອກແມ່ນຮູດເບິດແລ້ວເນາະ ແລ້ວເບິດແລ້ວທຸກຄົນ ຍັງແຕ່ແຖວລຸ່ມນີ້ເນາະ ນີ້ ຍັງແຕ່ບ່ອນດຽວນີ້ລະພີ່ນ້ອງເນາະ ແລ້ວບ່ອນນີ້ຈັກໜ້ອຍຖືວ່າແລ້ວເລີຍເບິດເນາະ ເຂົ້າໄຮ່ເນາະ. ນີ້ເອົາທຸກຄົນ ລຸ້ນເນາະ ນາທີສຸດທ້າຍເນາະ ໃກ້ຊິແລ້ວແລ້ວເນາະ ບັດນີ້ ທາງລຸ່ມກໍແລ້ວແລ້ວ. ມາພີ່ນ້ອງ ເຮົາຊິມາຮູດນຳກັນເນາະ ໃຫ້ມັນແລ້ວເລີຍໝ່ອງນີ້ເນາະ. ທຸກຄົນ ນາທີສຸດທ້າຍເນາະ ເບິດເລີຍບັດນີ້.ໂອເຄທຸກຄົນ ຕອນນີ້ແມ່ນເບິດເນາະ ເຂົ້າໄຮ່ເຮົາມື້ນີ້ເນາະ ພໍດີຕົງເວລາ 11 ໂມງເນາະ ເບິດເລີຍທຸກຄົນ. ນີ້ ມາພີ່ນ້ອງ ຕອນນີ້ແມ່ນຮູດເຂົ້າມື້ນີ້ແມ່ນກໍເສັດເປັນທີ່ລຽບຮ້ອຍແລ້ວເນາະ. ດຽວເຮົາຊິແບກເຂົ້າເມືອເຮືອນເນາະ ບັດນີ້ເນາະ. ນີ້ ໜຶ່ງ ສອງ ສາມ ສອບເນາະ ໃຫ້ເຊື່ອງໄວ້. ເຮົາຊິຂົນເຂົ້າບັດນີ້ເມືອເຮືອນເນາະ ແລ້ວກໍໄປຮອດເຮືອນເຮົາຊິນັບເບິ່ງວ່າເຮົາຊິໄດ້ຈັກສອບປີນີ້ນະທຸກຄົນ. ໄປທຸກຄົນ. ໂອ້ ໜັກແຮງເນາະ 40 ກິໂລເດ້ນີ້. ໄຫວບໍ່ເນາະ? ຈອນແຣມໂບ້ ຫຼືວ່າຈອນຊີນາ. ໜຶ່ງ ສອງ ສາມ. ໂອ້ຍ ໄປລະພີ່ນ້ອງ. ຕ້ອງຂຶ້ນພູແມ່ນບໍ່? ພູພຸ້ນເນາະ. ນີ້ເນາະ ແມ່ຂອງບ່າວເລັກກໍແບກໄປສອບໜຶ່ງເນາະ. ໃຫ້ທຸກຄົນແບກເມືອເຮືອນເລີຍ. ໂອ້ໂຫ ສູ້ຊີວິດແຮງເນາະ.